ສະບາຍດີ, ຂ້າພະເຈົ້າຊື່ທ້າວ ຄູນສະໝີ ຄຳວິນໄຊ, ປັດຈຸບັນແມ່ນຮຽນສາຂາພູມິສາດປີ 4. ຈຸດປະສົງໃນຄລິບນີ້ແມ່ນຈະມາທົດລອງກ່ຽວກັບການສ່ອງເງົາຂອງວັດຖຸໃດໜຶ່ງເນາະ, ເຊິ່ງອຸປະກອນໃນການທົດລອງຂອງເຮົານີ້ມີ ອັນໜຶ່ງແມ່ນທຽນໄຂ, ອັນທີສອງແມ່ນກັກ ກັກທີ່ວ່າເຮົາສ້າງຂຶ້ນມາເອງ ເປັນອຸປະກອນສ້າງເນາະ, ເຊິ່ງຂະໜາດແຕ່ລະຂ້າງແມ່ນ 20 ຊັງຕີແມັດເນາະ. ອັນທີສາມແມ່ນບັນທັດເນາະ, ບັນທັດທີ່ວ່າຈະເປັນການວັດໄລຍະຂອງໃນການທົດລອງຂອງເຮົານີ້ເນາະ. ແລ້ວເຮົາມາເບິ່ງການທົດລອງຕົວຈິງເລີຍເນາະ. ອັນນີ້ແມ່ນເຮົາວັດຂ້າງຂອງຮູບກ້ອນຊາຂອງເຮົາແມ່ນ 20 ຊັງຕີແມັດເນາະ, ນີ້ເນາະ 20 ຊັງຕີແມັດ. ແລ້ວກໍເຮົາມາວັດຈາກນີ້ອີກ ບາດນີ້ນະ, ເຮົາວັດຈາກນີ້ ວັດຈາກນີ້ເນາະ, ວັດຈາກກັບນີ້ໄປຫາທຽນໄຂຂອງເຮົາແມ່ນເທົ່າໃດ? ແມ່ນ 40 ເນາະ, ໄລຍະນີ້ແມ່ນ 40. ໃນນີ້ແມ່ນເຮົາຢາກຊອກເງົາຂອງແປວໄຂນີ້ທີ່ຢູ່ໃນກັບເນາະ, ໃນນີ້ເນາະ. ສະນັ້ນເຮົາແທກຕົວນີ້ ເຮົາມາແທກຕົວຈິງຂອງແປວໄຂນີ້ເທົ່າໃດເນາະ, ມາເບິ່ງນຳກັນເນາະ. ມັນແມ່ນ 4 ເນາະ, 4 ຊັງຕີແມັດ, 4 ຊັງຕີແມັດເນາະ. ສະນັ້ນໃນນີ້ແມ່ນເຮົາຢາກຊອກຫາເງົາຂອງມັນທີ່ຢູ່ໃນປ່ອງນີ້ ມັນແມ່ນເທົ່າໃດເນາະ. ອັນນີ້ຄືສິ່ງທີ່ເຮົາຕ້ອງການ. ຖືວ່າຈາກການທົດລອງຫັ້ນ ເຮົາມາສ້າງແບບທີ່ວ່າເປັນຮູບອັນນັ້ນຂອງເຮົາເລີຍເນາະ, ຈາກຕົວຈິງຫັ້ນເຮົາມາເຮັດແບບນີ້. ເຮົາຮູ້ວ່າ OA ແມ່ນຫຍັງ? OA ແມ່ນໄລຍະຂອງແຕ່ກັບນີ້ຫາທຽນໄຂທີ່ນີ້ແມ່ນເທົ່າຢູ່ 40 ແມ່ນບໍ່? OA ເທົ່າກັບ 40 ຊັງຕີ. ແລ້ວກະ AB ແມ່ນ 4 ຊັງຕີ. ແລ້ວກະ OA ຂີດແມ່ນໃດ? OA ຂີດແມ່ນຂະໜາດຂອງຮູບຕົວນີ້ແມ່ນ 20 ເນາະ, OA ຂີດເທົ່າກັບ 20 ຊັງຕີ. ໃນນີ້ແມ່ນເຮົາຢາກຊອກຫາ A ຂີດ B ຂີດຢູ່ B ນີ້ເທົ່າໃດ ເຮົາຕ້ອງການຊອກ. ໃນນີ້ແມ່ນເຮົາຈະໃຊ້ຫຼັກເກນທາແລັດເນາະ ເຂົ້າໄປຊ່ວຍໃນການຊອກຫາເງົາຂອງແປວໄຂນີ້ເນາະ ແມ່ນເທົ່າໃດ. ເຮົາອີງຕາມຫຼັກເກນທາແລັດເນາະ, ອີງຕາມຫຼັກເກນທາແລັດ, ອີງຕາມຫຼັກເກນທາແລັດເນາະ, ອີງຕາມຫຼັກເກນທາແລັດເນາະ. ເຮົາໄດ້ໄລຍະຂອງຕົວນີ້ A ຂີດ ເຮົາກຳນົດວ່າໄລຍະຂອງແປວໄຂແມ່ນ AB ແມ່ນເນາະ, AB ສ່ວນໃຫ້ OA ເທົ່າກັບ A ຂີດ B ຂີດ ສ່ວນໃຫ້ OA ຂີດເນາະ. ສະນັ້ນເຮົາຕ້ອງການ A ຂີດ B ຂີດແມ່ນບໍ່? ເທົ່າໃດ ເຮົາກໍຖອນເປັນ AB ຄູນໃຫ້ OA ຂີດເນາະ ສ່ວນໃຫ້ OA ຄຳນວນເນາະ ຄ່າມັນ ເຊິ່ງວ່າ AB ແມ່ນເຮົາຮູ້ວ່າ 4 ເນາະ 4 ຊັງຕີແມັດ 4 ຄູນໃຫ້ 20 ສ່ວນໃຫ້ 40 ເທົ່າກັບ 80 ສ່ວນໃຫ້ 40 ເນາະ ເທົ່າກັບ A ຂີດ B ຂີດແມ່ນ 2 ຊັງຕີແມັດເນາະ. ສະນັ້ນຄຳຕອບຂອງມັນທີ່ເຮົາຊອກເງົາຢູ່ໃນກາບທີ່ນີ້ເນາະ ທີ່ເຮົາຊອກເບິ່ງຫັ້ນ ມັນແມ່ນ 2 ຊັງຕີແມັດເນາະ. ອັນນີ້ຄືເຮົາຄຳນວນຈາກຜົນການທົດລອງຕົວຈິງຂອງເຮົານັ້ນ. ຖືວ່າການທົດລອງ ຫຼືວ່າສິ້ນສຸດລົງພຽງເທົ່ານີ້.